ສະບາຍດີທ່ານຜູ້ຊົມທີ່ເຄົາລົບ. ໃນປັດຈຸບັນນີ້ກໍຖືວ່າບັນຫາປາກົດການຫຍໍ້ທໍ້ໃນສັງຄົມລາວຂອງພວກເຮົາ ກໍນັບມື້ນັບເພີ່ມຂຶ້ນຢ່າງຫຼວງຫຼາຍ ແລະ ໜຶ່ງໃນນັ້ນກໍຄືກຸ່ມແກ້ງອາຊະຍາກຳທາງດ້ານອິນເຕີເນັດ ຫຼືວ່າກຸ່ມແກ້ງຄໍເຊັນເຕີ. ຖືວ່າໃນປັດຈຸບັນນີ້ ກຸ່ມແກ້ງດັ່ງກ່າວນີ້ໄດ້ເຄື່ອນໄຫວຕົວະຍົວະຫຼອກລວງບັນດາພໍ່ແມ່ປະຊາຊົນລາວບັນດາເຜົ່າ ເຮັດໃຫ້ສູນເສຍຊັບສິນຢ່າງຫຼວງຫຼາຍ ແລະ ໃນນັ້ນທາງພັກ ແລະ ລັດຖະບານ ກໍຄືກະຊວງປ້ອງກັນຄວາມສະຫງົບ ກໍໄດ້ສຸມໃສ່ໃນການແກ້ໄຂບັນຫາດັ່ງກ່າວນີ້ ເພື່ອເຮັດໃຫ້ປະເທດຊາດບ້ານເມືອງຂອງພວກເຮົາມີຄວາມສະຫງົບ ມີຄວາມເປັນລະບຽບຮຽບຮ້ອຍ. ແລະ ໃນມື້ນີ້ທີມງານສື່ມວນຊົນປ້ອງກັນຄວາມສະຫງົບຂອງພວກເຮົາກໍໄດ້ມາຢູ່ທີ່ບໍ່ເຕັນ ແຂວງຫຼວງນ້ຳທາ ໄດ້ລົງມາຕິດຕາມພິທີມອບຮັບຜູ້ຕ້ອງຫາຈຳນວນທັງໝົດ 189 ຄົນ ທີ່ຈະໄດ້ມອບໃຫ້ບັນດາພາກສ່ວນທີ່ກ່ຽວຂ້ອງໄດ້ໄປດຳເນີນຄະດີຕາມລະບຽບກົດໝາຍ, ຊຶ່ງເນື້ອໃນລາຍລະອຽດຈະເປັນຈັ່ງໃດນັ້ນ ຈະພາທຸກທ່ານໄປຕິດຕາມຊົມນຳກັນ. ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ, ກົມຕຳຫຼວດກວດຄົນເຂົ້າອອກເມືອງ, ກົມຕຳຫຼວດຄຸ້ມຄອງການທ່ອງທ່ຽວ, ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ແລະ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ດຳເນີນການສົ່ງຕົວຜູ້ຕ້ອງຫາສັນຊາດຈີນຈຳນວນທັງໝົດ 189 ຄົນ ໃຫ້ທາງການຈີນ ຜ່ານທາງດ່ານສາກົນບໍ່ເຕັນ ແຂວງຫຼວງນ້ຳທາ ພາຍຫຼັງຖືກເຈົ້າໜ້າທີ່ຕຳຫຼວດລາວຈັບຕົວໃນລະຫວ່າງເຂົ້າມ້າງກຸ່ມແກ້ງສໍ້ໂກງຊັບທາງໂທລະຄົມ, ຊຶ່ງພວກກ່ຽວຖືກຂໍ້ກ່າວຫາກໍ່ອາຊະຍາກຳທາງລະບົບໂທລະຄົມ ຫຼື ກຸ່ມແກ້ງຄໍເຊັນເຕີ, ບໍ່ເຂົ້າອອກຕາມດ່ານທີ່ກຳນົດໄວ້, ເຮັດວຽກບໍ່ຖືກເປົ້າໝາຍ, ດຳເນີນທຸລະກິດ ແລະ ປະກອບອາຊີບໂດຍບໍ່ໄດ້ຮັບອະນຸຍາດ, ພ້ອມທັງມີເຈດຕະນາລີ້ຊ້ອນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ອີງຕາມການລາຍງານຂອງເຈົ້າໜ້າທີ່, ຜູ້ຖືກຫາຊາວຈີນລວມທັງໝົດ 189 ຄົນ, ຍິງສາມຄົນ, ແມ່ນຖືກຂຶ້ນບັນຊີ ແລະ ຈັດສົ່ງມາຈາກສີ່ພາກສ່ວນຄື ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ ກັກຕົວໄດ້ 47 ຄົນ, ຍິງໜຶ່ງຄົນ, ກົມຕຳຫຼວດກວດຄົນເຂົ້າອອກເມືອງ ກັກຕົວໄດ້ 31 ຄົນ, ກົມຕຳຫຼວດຄຸ້ມຄອງການທ່ອງທ່ຽວ ກັກຕົວໄດ້ 22 ຄົນ, ຍິງໜຶ່ງຄົນ ແລະ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ກັກຕົວໄດ້ 89 ຄົນ, ຍິງໜຶ່ງຄົນ. ໃນພິທີມອບຮັບຕົວຜູ້ຕ້ອງຫາໃນຄັ້ງນີ້, ຕາງໜ້າຝ່າຍລາວເຊັນມອບໂດຍທ່ານພັນເອກ ສີລາໄຊ ສິລິວົງ ຮອງຫົວໜ້າກົມຕຳຫຼວດຄຸ້ມຄອງຄົນຕ່າງປະເທດ ແລະ ຝ່າຍຈີນ ຕາງໜ້າເຊັນຮັບໂດຍທ່ານ ຊົງ ເວີຍເພິງ ຮອງຫົວໜ້າພະແນກສືບສວນສອບສວນ ກອງບັນຊາການ ປກສ ແຂວງເສສວນ ສປ ຈີນ. ມີຄະນະທັງສອງຝ່າຍເຂົ້າຮ່ວມ. ການມອບຮັບຕົວຜູ້ຕ້ອງຫາແມ່ນປະຕິບັດຕາມກົດໝາຍວ່າດ້ວຍການເຂົ້າອອກ ແລະ ການຄຸ້ມຄອງຄົນຕ່າງປະເທດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ຂໍ້ຕົກລົງວ່າດ້ວຍການຮ່ວມມືສ້າງຕັ້ງສູນຮ່ວມມືວຽກງານຕຳຫຼວດລາວ-ຈີນ ລະຫວ່າງກະຊວງປ້ອງກັນຄວາມສະຫງົບລາວ ແລະ ຈີນ. ຊຶ່ງການດຳເນີນມາດຕະການໃນຄັ້ງນີ້ ສະແດງໃຫ້ເຫັນເຖິງຄວາມເຂັ້ມງວດຂອງເຈົ້າໜ້າທີ່ຕຳຫຼວດສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການສະກັດກັ້ນ ແລະ ຕ້ານອາຊະຍາກຳຂ້າມຊາດ, ໂດຍສະເພາະແມ່ນກຸ່ມມິດສາຊີບທີ່ໃຊ້ລະບົບໂທລະຄົມໃນການຫຼອກລວງ ຫຼື ຄໍເຊັນເຕີ, ລວມເຖິງການກວດຄົນຕ່າງປະເທດທີ່ເຂົ້າມາພັກເຊົາ ແລະ ເຮັດວຽກແບບຜິດກົດໝາຍ. ເຈົ້າ ທ່ານຜູ້ຊົມ, ນັ້ນກໍຄືພິທີມອບຮັບຜູ້ຕ້ອງຫາສັນຊາດຈີນຈຳນວນ 189 ຄົນ ທີ່ກະທຳຜິດຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທາງການລາວຂອງພວກເຮົາໃນມື້ນີ້ກໍໄດ້ຈັດພິທີມອບສົ່ງຄືນໃຫ້ທາງພາກສ່ວນທີ່ກ່ຽວຂ້ອງ ເພື່ອດຳເນີນຄະດີຕາມລະບຽບກົດໝາຍ. ດັ່ງນັ້ນ ທ່ານຜູ້ຊົມ, ທາງພວກເຮົາກໍຂໍຝາກເຕືອນໃຫ້ບັນດາພໍ່ແມ່ປະຊາຊົນທຸກໆທ່ານ ຈົ່ງເປັນເຈົ້າການໃນການປົກປັກຮັກສາຊັບສິນຂອງຕົນເອງ. ຖ້າຫາກວ່າພົບເຫັນກຸ່ມແກ້ງທີ່ເຂົ້າເຄືອຂ່າຍກຸ່ມແກ້ງຄໍເຊັນເຕີ ກໍເປັນຫູເປັນຕາຊ່ວຍເຈົ້າໜ້າທີ່ກຳລັງປ້ອງກັນຄວາມສະຫງົບ ແລະ ແຈ້ງເບາະແສເພື່ອໃຫ້ລົງແກ້ໄຂຢ່າງຮີບດ່ວນ ເພື່ອເຮັດໃຫ້ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ. ຮ້ອຍຕີ ນາສະຫວັນ ປັນຍາສິລິ ຖ່າຍພາບ, ຮ້ອຍເອກ ສົມບູນ ໄຊຍະວົງ ລາຍງານ.